ກິນຈົນເມົາ. ບ້ານເຮົາກໍຊ່ຳບ້ານເຮົາຫັ້ນລະ. ມາແລ້ວ ມາແລ້ວ ວົງດົນຕີຊາວແປ້ນ. ລຳວົງໃຫຍ່. ບຸນພະເວດເດີພີ່ນ້ອງ ບຸນພະເວດວັດດົງງ່ອນເນາະ. ມື້ນີ້ກະກຳລັງ ເຂົາເຈົ້າກຳລັງຊິກຽມອອກແຫ່ພະເວດ ແລ້ວກະມີການນັ້ນ ແຫ່ພະເວດ ແລ້ວກະແຫ່ບັ້ງໄຟພີ່ນ້ອງ ແລ້ວກະມີການຟ້ອນເນາະ. ຕອນນີ້ກະກຳລັງເລີ່ມ ກຳລັງລວບລວມຄົນຢູ່ເນາະ ຄົນກະກຳລັງເລີ່ມມາ. ເບິ່ງຊ້າງໃຫຍ່ ໄອຕິມ ນີ້ ຊ້າງມາ ຍັງບໍ່ທັນໄດ້ອອກ ຊິອອກແຫ່ພະເວດເດ້ພີ່ນ້ອງ ກຳລັງກະກຽມແລ້ວ. ນີ້ ບ້ານຄຳເຖົ້າ ອັນນີ້ມີຫຼາຍໝູ່ບ້ານນະພີ່ນ້ອງ ບ້ານດົງງ່ອນເນາະ ບ້ານຄຳເຖົ້າ ບ້ານສີທອງ ບ້ານໃກ້ຄຽງກັນນີ້ແຫຼະ ກໍມາເຕົ້າມາໂຮມກັນນີ້. ໄປໆ ເລາະໄປທາງນີ້ໄປ ເລາະໄປເບິ່ງນຳນີ້. ອັນນີ້ທາງຫໍແຈກເນາະ ທາງຫໍແຈກກໍມີແຕ່ກອງບຸນເຕັມເລີຍ. ບັນຍາກາດຍາມກາງເວັນເນາະ ຜູ້ໃດທີ່ບໍ່ໄດ້ມາ ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງ ແດດໆ ແດ່ຈັກໜ່ອຍ. ໂອ້ ທາງພີ້ບັກຫຼາຍໜຶ່ງເນາະ ທາງຫ້າງບັ້ງໄຟທາງພີ້ບໍ? ແມ່ນບໍ? ທາງໃດຈຸດບັ້ງໄຟ? ບໍ່ຮູ້ບໍ? ພີ້ທາງນອກພີ້ແຫຼະ ເບິ່ງ ເລາະໄປເບິ່ງດູ ເລາະໄປເບິ່ງຫ້າງບັ້ງໄຟ ອາດຊິມີຫ້າງບັ້ງໄຟຢູ່ທາງນີ້ແຫຼະ ທາງນີ້ແລ້ວນີ້ ເບິ່ງບ້ານນີ້ ພໍແຫ່ອັນພະເວດເຂົ້າມາກໍຊິຈູດບັ້ງໄຟພີ່ນ້ອງ. ລົມ ລົມແຮງອີ່ຫຼີ. ໜ້າຈະເປັນວົງດົນຕີມັ້ງ ຢູ່ທາງພີ້ຫາ ວົງດົນຕີ ຫຼື ຫ້າງບັ້ງໄຟນີ້ ຫ້າງບັ້ງໄຟ ອັນນີ້ຢູ່ພີ້ອີ່ຫຼີ. ມື້ແລງນີ້ເບິ່ງຈູດບັ້ງໄຟ ນີ້ ຈູດບັ້ງໄຟໄດ໋ມື້ແລງ. ໂອ້ ຜູ້ຫ້າງບັ້ງໄຟຢູ່ນອກ. ແລະຢູ່ນອກ. ໂອ້ ລົມ ລົມແຮງອີ່ຫຼີ. ເອີ ໂອ້ ຫ້າງບັ້ງໄຟຢູ່ໄກໆນີ້ເນາະ ຫ້າງບັ້ງໄຟຢູ່ໄກໆນີ້. ໂອ້ ຫ້າງບັ້ງໄຟ ອັນນີ້ກໍຊິເປັນວົງດົນຕີພີ່ນ້ອງ. ມື້ແລງກໍຊິມີລຳວົງເນາະ. ນີ້ຫ້າງບັ້ງໄຟຢູ່ພຸ້ນ. ບັນຍາກາດຍາມກາງເວັນເນາະ ກໍຊິປະມານນີ້ແຫຼະພີ່ນ້ອງ. ມື້ແລງຄຶກຄື້ນ. ພາເລາະເບິ່ງບັນຍາກາດຊື່ໆພີ່ນ້ອງ. ພາມາເບິ່ງເພາະຄ່າວໆຊະກ່ອນ. ເບິ່ງບ່ອນຈູດບັ້ງໄຟ. ໂອ້ ລົດຈົກຕາວັນມັກໄດ໋ແບບນີ້ເນາະ. ເດ້ ລົດຈົກນີ້ ກະເປົາລົດຈົກ ຂອງຫຼິ້ນ ຕາວັນມັກໄດ໋ ຂອງຫຼິ້ນ. ບັນຍາກາດຍາມສີບ່າຍໆ ບຸນພະເວດບ້ານດົງງ່ອນເດີພີ່ນ້ອງ. ເບິ່ງກັນຄັກແນ່ເດີເນາະ ຄືວ່າການຫາມຊ້າງ ກະເອົາຄົນທີ່ມີສຸຂະພາບແຂງແຮງຫັ້ນແຫຼະເນາະ. ໄປ ເຂົ້າສີ່ຄົນເດີພີ່ນ້ອງເດີເນາະ. ກະບໍ່ຫາມໄກຫຼາຍ ກະຫາມໃກ້ໆຂາມັນເນາະ. ເພາະວ່າຄົນມັນຫຼາຍ ມັນກະເລີຍໜັກພີ່ນ້ອງ. ຄົນມາຫຼາຍ ເງິນຫຼາຍກັນເລີຍນະ. ຖືວ່າຊ້າງຕົວທີເກົ້າກຳລັງເກືອບໂຕໄປແລ້ວ. ໄປ ນີ້ກໍເປັນຊ້າງຂອງເຈົ້າພາບເພິ່ນເນາະ. ເລາະໄປ ເລາະໄປ ໄປແວ່ເຂົ້າຢູ່ເຮືອນພຸ້ນແຫຼະ ເຮົາກໍໄດ້. ອັນນີ້ກຳລັງກະກຽມອອກຈາກວັດພີ່ນ້ອງ ແຫ່ພະເວດເຂົ້າເມືອງເນາະ. ໄປນອກ ຫຼືວ່າບໍ່ຢາກໄປກໍຖ້າເພິ່ນແຫ່ເຂົ້າມາແລ້ວຈັ່ງກັບມາກໍໄດ້. ມັນແດດເດ້ລະ ໄຫວບໍ່ລະ? ຄົນຫຼາຍພີ່ນ້ອງ ໜ້າຈະແຫ່ຈາກນອກບ້ານບໍ່ໄດ້ເຂົ້າມາ. ບິບ ເຈົ້າຊິອອກໄປນອກເລີຍບໍ່? ຮະ ຫຼືວ່າລໍກ່ອນ? ໄກເຕີບໄດ໋ພີ່ນ້ອງເອີຍ ບ່ອນອອກໄປກ່ອນເນາະ. ຕອນນີ້ຂະບວນກໍກຳລັງເຄື່ອນພີ່ນ້ອງ. ມາແລ້ວພີ່ນ້ອງ ກຳລັງກະກຽມຊິອອກໄປແຫ່ພະເວດເນາະ. ຕອນນີ້ກໍຄົນກໍກຳລັງຫຼັ່ງໄຫຼອອກມາເລີຍ. ໂອ້ ເອີ ເອົາຂວດໜຶ່ງ ຂວດດຽວກໍໄດ້ ຂວດດຽວກໍພໍ. ໄປຫິວ ມາໄປຊື້ໃຫ້. ເອີ ພີ່ນ້ອງ ມ່ວນເດີ. ຂາຍນ້ຳພີ່ນ້ອງ ບ່ອນນີ້ເຮືອນນີ້ເພິ່ນຂາຍນ້ຳ. ໄປ ໄປຕໍ່ເຮົາ. ອອກໄປແຫ່ພະເວດເຂົ້າເມືອງພີ່ນ້ອງ. ອັນນີ້ເປັນງານບຸນພະເວດເນາະ. ໂອ້ ບ້ານເຂົາເຈົ້າໃຫຍ່ເດ້ພີ່ນ້ອງເອີຍ. ໝໍອອມກໍບໍ່ໄດ້ມາຈັກເທື່ອພີ່ນ້ອງ, ມື້ນີ້ມາກໍຖືໂອກາດເລີຍເນາະ ເກັບພາບບັນຍາກາດໃຫ້ໄດ້ເບິ່ງ. ຄົນຫຼາຍ ຕາມ່ວນ. ບຸນພະເວດກໍຄືບຸນປະຈຳປີເນາະພີ່ນ້ອງເນາະ. ອັນນີ້ຢູ່ທີ່ບ້ານດົງມອນພີ່ນ້ອງ ເມືອງອັນນັ້ນ ຈຳພອນ ແຂວງສະຫວັນນະເຂດເນາະ. ຫຼາຍໆຄົນກໍອາດຊິຮູ້ເນາະ, ຫຼາຍໆຄົນກໍອາດຊິບໍ່ເຄີຍໄດ້ມາ ຫຼືວ່າຫຼາຍໆຄົນກໍມາແລ້ວ. ອັນນີ້ບ່າວອອມກໍມາເປັນປີແລກເນາະພີ່ນ້ອງ ຫຼືວ່າປີທຳອິດເລີຍເນາະ. ພາເບິ່ງບັນຍາກາດ ຄລິບນີ້ກໍຊິແບບຖ່າຍຍາວໆ ໃຫ້ໄດ້ເບິ່ງ ໃຫ້ໄດ້ເຫັນບັນຍາກາດພີ່ນ້ອງ ມັນຄຶກຄື້ນສ່ຳໃດເນາະ. ເຊີນພະເວດເຂົ້າເມືອງ ມັນຊິຄຶກຄື້ນສ່ຳໃດ ຫຼາຍໆບ້ານ ຫຼາຍໆບ່ອນ ອອກພຸ້ນລະ ທົ່ງນາພຸ້ນລະ. ມື້ແລງຈູດບັ້ງໄຟເດ້ພີ່ນ້ອງເອີຍ. ຫຼາຍໆບ້ານກໍມາພີ່ນ້ອງ ເຂົາເຈົ້າຂີ່ລົດຈັກມາເນາະ. ຫຼາຍໆຄົນກໍອາດຊິບໍ່ທັນໄດ້ເຄີຍໄດ້ເຫັນເນາະ. ເງິນຕົ້ນປິວມາແຕ່ຫິ້ວ. ເອົາຢູ່ໂຮງຮຽນເດ້ພີ່ນ້ອງ. ນີ້ ອັນນີ້ກໍຮອດບອດແລ້ວເນາະ. ຕອນນີ້ກໍໜ້າຈະປະມານນັ້ນ ບ່າຍໂມງກວ່າໆ. ມາເອົາພາເວດບ້ານດົງມອນພີ່ນ້ອງ ເກັບບັນຍາກາດໃຫ້ໄດ້ເບິ່ງ. ຕອນນີ້ເຮົາກໍກຳລັງອອກມາເຊີນພາເວດເຂົ້າເມືອງເນາະ. ບັນຍາກາດບ້ານດົງມອນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຫຼາຍໆຄົນກໍອາດຊິເຄີຍມາພີ່ນ້ອງ ເປັນໝູ່ບ້ານທີ່ວ່າໃຫຍ່ອີກບ້ານໜຶ່ງເນາະ. ຕອນນີ້ເຮົາກໍມາຮອດແລ້ວພີ່ນ້ອງ ເປັນບ່ອນບໍລິເວນທີ່ວ່າເຊີນພາເວດເຂົ້າເມືອງເນາະ. ດຽວແປັບໜຶ່ງກໍຊິໄດ້ເຂົ້າໄປສູ່ທາງວັດ ແລ້ວກໍແຫ່ອ້ອມຫໍແຈກອີກສາມຮອບພີ່ນ້ອງ. ຕອນນີ້ກໍກຳລັງ ພາເວດກຳລັງເຂົ້າເມືອງພີ່ນ້ອງເນາະ. ຕະເດີ ໄດ້ເວລາແລ້ວພີ່ນ້ອງ ເຊີນພາເວດເຂົ້າເມືອງບາດ. ແຫ່ເຂົ້າວັດພີ່ນ້ອງ. ຕອນນີ້ກໍກຳລັງອອກມາຈາກທີ່ວ່າບ່ອນເຮົາເຊີນພາເວດເນາະ ກຳລັງຊິເຂົ້າວັດ. ນີ້ກໍເປັນຂະບວນກອງອີ່ຕຸ້ມພີ່ນ້ອງ. ຂໍເບິ່ງກ່ອນແປັບໜຶ່ງ. ຍ່າງອ້ອມໄປພຸ້ນໄປ. ຂະໜົມນະຊາຍ. ກໍກຳລັງແຫ່ອ້ອມຫໍແຈກຢູ່ພີ່ນ້ອງ ໜ້າຈະອ້ອມຫໍແຈກຢູ່ຈັກປະມານສາມຮອບພຸ້ນແຫຼະເນາະ ຊິໄດ້ອອກໄປເບິ່ງພິທີການຈູດບັ້ງໄຟພີ່ນ້ອງ. ເບິ່ງຢູ່ນີ້ແລ້ວ ຈັກໜ້ອຍຈະອອກໄປ ເຂົາເຈົ້າຍ່າງອ້ອມຫໍແຈກໄດ້ສາມຮອບ. ຊ້າງມ້າພີ່ນ້ອງ ຂະບວນການແຫ່ຊ້າງແຫ່ມ້າເນາະ ອ້ອມຫໍແຈກກໍຄືການນັ້ນທີ່ວ່າເຊີນພະເວດເຂົ້າເມືອງແລ້ວກໍແຫ່ອ້ອມຫໍແຈກສາມຮອບເນາະ ອ້ອມຫໍແຈກສາມຮອບ ແລ້ວກໍຊິເປັນການແຫ່ອອກໄປທາງຫ້າງບັ້ງໄຟພຸ້ນແຫຼະພີ່ນ້ອງ ແລ້ວກໍໄປຈູດບັ້ງໄຟຕໍ່ເນາະ. ມື້ແລງກໍມີດົນຕີເດ້ພີ່ນ້ອງ ມີລຳວົງມື້ແລງເນາະ. ຍ່າງ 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 ມາໂຊນ ມາໂຊນ ຍ່າງໄວ ຕອນນີ້ອ້ອມຫໍແຈກຄົບສາມຮອບເລີຍພີ່ນ້ອງ ກໍເປັນການເອົາຊ້າງເອົາມ້າເຂົ້າໄປລຽນໄວ້ໃນກຸຕິເນາະ. ຮຽບຮ້ອຍພີ່ນ້ອງ ຄົບສາມຮອບເນາະ ຕອນນີ້ກໍຄົບສາມຮອບຮຽບຮ້ອຍແລ້ວ ຕອນນີ້ກໍຊິເປັນການຈູດບັ້ງໄຟໄດ້ບັດນີ້ພີ່ນ້ອງເອີຍ ເປັນການໄປເບິ່ງຈູດບັ້ງໄຟເນາະ. ໂອ້ ຄົນຫຼາຍພີ່ນ້ອງ ຄົນເຕັມວັດເລີຍ. ຮອບສຸດທ້າຍແລ້ວ ຄົນເຕັມວັດພີ່ນ້ອງເອີຍ ຄົນຫຼາຍຄັກ. ບຸນພະເວດບັດນີ້ແຫຼະພີ່ນ້ອງເອີຍ ບຸນໃຫຍ່ ເປັນບຸນມະຫາຊາດເນາະ ໃຜກໍຢາກມາຮ່ວມງານເນາະພີ່ນ້ອງເນາະ. ຄົນກໍຊິຫຼວງຫຼາຍຄືແບບນີ້ແຫຼະພີ່ນ້ອງ ໄດ້ບຸນໄດ້ກຸສົນນຳກັນໝົດສູ່ຜູ້ສູ່ຄົນເນາະ. ນີ້ກໍເປັນຂະບວນຟ້ອນພີ່ນ້ອງ. ຕອນນີ້ບັ້ງໄຟກໍທະຍອຍອອກມາເບິດເລີຍພີ່ນ້ອງເນາະ ບໍ່ຫຼາຍປານໃດເດ້ພີ່ນ້ອງເອີຍເນາະ. ຕອນນີ້ກໍກຳລັງ ທະຍອຍຈູດຢູ່ພີ່ນ້ອງ. ບ່ອນຫ້າງມັນກໍຊິລົມແດ່ຈັກໜ້ອຍເນາະ. ອັນນີ້ກໍຄືບໍລິເວນທີ່ວ່າມີການຈູດບັ້ງໄຟພີ່ນ້ອງ. ບັ້ງໄຟບໍ່ຫຼາຍປານໃດພີ່ນ້ອງ ໜ້າຈະປະມານ 20 ບັ້ງເນາະ ຫຼືວ່າປະມານ 20 ນີ້ແຫຼະ. ນີ້ບັ້ງນ້ອຍໆ ອັນນີ້ຄືບັນຍາກາດໃນການຈູດບັ້ງໄຟພີ່ນ້ອງ. ນີ້ ຄວັນກຸ້ມເລີຍເນາະ. ຕົວນີ້ບັ້ງບັກໃຫຍ່ນະພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ຈູດເນາະ ໜ້າຈະເອົາໄວ້ຈູດສຸດທ້າຍພຸ້ນລະພີ່ນ້ອງ. ບັ້ງບັກໃຫຍ່ໜຶ່ງ ໃຫຍ່ກວ່າຄົນ ສູງກວ່າຄົນອີກ ຄວາມຍາວ ຍາວກວ່າຄົນອີກ. ຄ່ຳແລ້ວເດ້ ຕອນນີ້ກໍ 4 ໂມງກວ່າແລ້ວເດ້ພີ່ນ້ອງ. ທະຍອຍຈູດໄປເທື່ອລະໜ້ອຍ ແນມບໍ່ເຫັນເລີຍພີ່ນ້ອງເອີຍ. ຕອນນີ້ບັ້ງໄຟກໍທະຍອຍອອກມາເບິດເລີຍພີ່ນ້ອງເນາະ ບໍ່ຫຼາຍປານໃດເດ້ພີ່ນ້ອງເອີຍເນາະ. ຕອນນີ້ກໍກຳລັງທະຍອຍຈູດຢູ່ພີ່ນ້ອງ. ບ່ອນຫ້າງມັນກໍຊິລົມແດ່ຈັກໜ້ອຍເນາະ. ອັນນີ້ກໍຄືບໍລິເວນທີ່ວ່າມີການຈູດບັ້ງໄຟພີ່ນ້ອງ. ບັ້ງໄຟບໍ່ຫຼາຍປານໃດພີ່ນ້ອງ ໜ້າຈະປະມານ 20 ບັ້ງເນາະ ຫຼືວ່າປະມານ 20 ນີ້ແຫຼະ. ນີ້ບັ້ງນ້ອຍໆ ລີບເມກເລີຍ. ໂອ້ ກໍບັ້ງນ້ອຍພີ່ນ້ອງເອີຍ ຍັງບໍ່ທັນໄດ້ຈູດບັ້ງໃຫຍ່ເນາະ. ໂອ້ຍ ລອຍເລີຍ ຄ່ຳພຸ້ນແລ້ວຍັງຊິຈູດບັ້ງໃຫຍ່ນີ້ ເບິ່ງມາ. ອັນນີ້ເຮົາກຳລັງບັ້ງກາງໆເນາະ ຫາຍເລີຍ. ແຕກພີ່ນ້ອງ ແຕກເລີຍ ຄົນແລ່ນໜີ. ເປັນຫຍັງດອກ ເດ້ ຕົກຫາງຕົກອັນໃດ. ຄົນຕົກໃຈແລ່ນໜີເລີຍ. ຂຶ້ນສູງ. ເກີດບໍ່ກ້າເນາະ ບັ້ງນີ້ເນາະ. ສອງ ສາມ ນັບໃຫ້ແລ້ວຍັງບໍ່ຂຶ້ນຢູ່. ລິບເມກເລີຍ ແນມບໍ່ເຫັນເລີຍພີ່ນ້ອງ. ລິບເລີຍ ຫາກໍບໍ່ເຫັນ ແນມບໍ່ເຫັນເລີຍພີ່ນ້ອງ ສຸດສາຍຕາເລີຍ. ໜຶ່ງ ສອງ ຫາຍເລີຍພີ່ນ້ອງ. ບໍ່ຫາຍ ບໍ່ຫາຍ ຍັງເຫັນຢູ່ ແຕ່ວ່າໃນກ້ອງອາດຊິບໍ່ເຫັນພີ່ນ້ອງ. ໂອ້ ງາມເດີບັ້ງນີ້ ລົງງາມພີ່ນ້ອງ ລົງງາມເລີຍເນາະ. ຫາຍເລີຍ. ແຕກ ແຕກກະແທະ ແຕກກະແທະ. ເກືອບ. ບັນຍາກາດກໍຊິປະມານນີ້ແຫຼະເນາະພີ່ນ້ອງເນາະ ເກັບບັນຍາກາດ. ສຳລັບຄລິບນີ້ກໍບ່າວອ້ອມກໍຈະຂໍຈົບໄວ້ສ່ຳນີ້ກ່ອນນະພີ່ນ້ອງ ເອົາໄວ້ພົບພໍ້ກັນໃໝ່ຄລິບໜ້າເນາະ. ຂອບຄຸນທຸກຄົນທີ່ຮັບເບິ່ງຮັບຊົມ. ນີ້ກໍຄືບຸນປະຈຳປີບ້ານດົງມອນພີ່ນ້ອງ ບຸນພະເວດເນາະ. ເບິ່ງບັ້ງໄຟກໍວ່າ ແຕ່ວ່າບັ້ງໃຫຍ່ເຂົາເຈົ້າບໍ່ທັນໄດ້ຈູດເນາະ ຈູດບັ້ງນ້ອຍຊື່. ອັນນີ້ບັນຍາກາດພາຍໃນງານທີ່ວ່າຄົນມາລໍເບິ່ງບັ້ງໄຟເນາະ. ນີ້ກໍຊິປະມານນີ້ແຫຼະພີ່ນ້ອງ. ໄປແລ້ວພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.